ຢືມເງິນລຸງກ່ອນພີ່ນ້ອງເອີຍ ໄປແນວນີ້ ບໍ່ ຊິວາງລວມເລີຍເດ້ ວາງລວມເລີຍ. ມັນໜ້ອຍເນາະ. ເອົ້າ ຜ່າຕັດຍັງບໍ່ເຫັນຮຸ່ງ ຍັງບໍ່ເຫັນຮຸ່ງ ເຫັນໄກ່ກໍບໍ່ເຫັນ ໄກກໍບໍ່ເຫັນ. ເພິ່ນວ່າຜ່າຊິເຫັນ 50 ເຊັນ ແມັດໜຶ່ງ 2 ແມັດ ແລະນີ້ໜ້ອຍໜຶ່ງກໍບໍ່ເຫັນ ບໍ່ເຫັນເລີຍ. ແຕ່ວ່າເພິ່ນຊ່ວຍເຫຼືອໄດ້. ເອົາເນາະ ເປັນຈັ່ງໃດພີ່ນ້ອງເອີຍ? ປາໂຕ ນ້ຳຖ້ວມເນາະ ຝົນຕົກພີ່ນ້ອງເອີຍ ຕົກໄຟຟ້າດັບເນາະ. ໂອ້ ເປັນຈັ່ງໃດມື້ຄືນເນາະ? ບັນຍາກາດຕອນຂຶ້ນບ້ານໃໝ່ເປັນຈັ່ງໃດພີ່ນ້ອງເອີຍ? ໂອ້ ມີແຕ່ຂີ້ຕົມບັດນີ້ເນາະ. ຮະ ຮະ ແລ້ວລະບໍ່? ສະບາຍດີເດີ. ແລ້ວລະບໍ່? ໄປເລີຍ ເຂົ້າໄປມັດ. ໂອ້ ໂອ້ ນ້ອງເອີຍ ມີພາຂວັນມື້ນີ້ເນາະ. ໄກ່ຈັກໂຕເດ້ນີ້ເນາະ. ໂອ້ ເບິ່ງເລາະເບິ່ງບັນຍາກາດກ່ອນ. ສະບາຍດີ ສະບາຍດີເດີ. ອໍ ໄກ່ຕົ້ມມາແລ້ວ ມາທັນເວລາພາເຂົ້າພໍດີພີ່ນ້ອງເອີຍເນາະ. ໂອ້ ຄັກໆໆໆ ຕູ້ ຕູ້ ຕູ້ເອີຍ ເພິ່ນຊິຍໍພາເຂົ້າເຂົ້າໄປ. ເນາະ ສະບາຍດີ ສະບາຍດີ. ໂອ້ຍ ແຕ່ເຊົ້ານີ້ຝົນຕົກ ຂ້ອຍຕື່ນແຕ່ເຊົ້າແລ້ວກໍມາບໍ່ໄດ້ ແຂກມາປຽກໄປເລີຍ. ໂອ້ຍ ແຕ່ເຊົ້າເລີຍ ວ່າຝົນຕົກແຮງອີກແລ້ວ. ເນາະ ໂອ້ ໂຕ ຢູ່ໃນບາດນີ້ຂ້ອຍຊິມີເງິນຜູກຄໍຕໍ່ແຂນຢູ່ບໍ່ແບບນີ້? ຜູກກະພາຍເດ້. ຊ່ວງເຈັບອັນນີ້ ເຈັບແຮງອັນນີ້ ເຮົາບໍ່ຢາກຕື່ນເນາະ. ວ້າ ໄກ່ຫຼາຍເດີນີ້ ໃສ່ຖົງ. ບໍ່ ໄກ່ຜູ້ໃຫຍ່ມາ ເນາະ ບໍ່ ໂອ້ ມາ ມາ ຜູກຄໍຕໍ່ແຂນໃຫ້ແລ້ວ ເພິ່ນຊິຍໍເຂົ້າຍໍນ້ຳ. ເອີຍ ຍໍໄດ້ ທາງນັ້ນຍໍແລ້ວ ຍໍແລ້ວເນາະ. ຍໍແລ້ວ. ຜູ້ຫິວກໍຫິວ. ສະບາຍດີ ສະບາຍດີເນາະ. ເບິດເທົ່ານີ້ບໍ່ ອັນຄົນມານະ ເບິດແລ້ວບໍ່? ເອົາ ເບິ່ງ ໄປຫາ ບໍ່ມີເດີແມ່ເດີ ດຽວ ເງິນສົດບໍ່ມີຕິດຖົງຈັກກີບບາດ. ຮະ ລຸງ ຢືມແດ່ເງິນແສນໜຶ່ງ. ຮະ? ຢືມແດ່ເງິນ. ໂອ້ຍ ຢືມເຈົ້າ ບໍ່ໄດ້ວາງອັນພັກຜ່ອນເພິ່ນນີ້ນະ. ໄອ້ ມີ 10 ພັນໜຶ່ງທີເລີຍ. ໂອເຄ ໂອເຄ ຢືມເງິນລຸງກ່ອນພີ່ນ້ອງເອີຍ ໄປແນວນີ້ 10 ພັນນີ້ນະ ແລ້ວຜູ້ເປັນຕະກີ້ 10 ພັນແຫຼະ. ບໍ່ ຊິວາງລວມເລີຍເດ້ ວາງລວມເລີຍ. ມັນໜ້ອຍເນາະ. ຊ່ວງນີ້ມັນເສດຖະກິດມັນບໍ່ຄ່ອຍດີ. ຊິນັ່ງກິນເຂົ້າບໍ່? ກິນແລ້ວທາງນີ້ ໝູຕົ້ມບໍ່ນີ້ນະ? ຕົ້ມໝູ ຕົ້ມໝູນ້ອຍເນາະ. ໂອ້ ແຊບໄດ໋ ໜັງອ່ອນໄດ໋ນີ້ເນາະ. ທຳມະຊາດ ໝູບ້ານເຮົາເນາະ. ແຊບໆ ມີແນວ ມີແຕ່ໝູນີ້ບໍ່? ອໍ ຈັກເພິ່ນຫາເຮີນີ້ ເພິ່ນຫາໃຫ້ເນາະ. ບໍ່ຮູ້ວ່າມີຫຍັງແດ່. ມາແຕ່ໃສແມ່? ມາແຕ່ບ້ານໃນນີ້ບໍ່? ແຕ່ບ້ານດົງ ບ້ານດົງນີ້. ບ້ານດົງໃຫຍ່. ໂດຍ ມາຂຶ້ນເຮືອນ. ຮະ? ດອງນີ້ນະ. ອໍ ລູກຜູ້ອັນ ສາວເພິ່ນນີ້ລະມາເອົາລູກຊາຍເພິ່ນນີ້. ອໍ ອັນນີ້ນະລູກສາວ. ໄດ້ລູກຊາຍ ລູກສາວ ອັນນີ້ລູກສາວ. ລູກຄົນ ອັນເມຍເກົ່າລາວແມ່ນບໍ່? ອັນນີ້ລູກສາວລາວ ເອົາລູກໃພ້ ຄົນນີ້ ດອງກັນ ລາບງົວບໍ່ນີ້? ໂອ້ ຄືຊິແມ່ນຮ້ານເອື້ອຍລາວແນ່ເບິ່ງນີ້ ແມ່ນບໍ່? ໃສເພິ່ນໄປໃສເບິດແລ້ວນະ? ອໍ ເບິ່ງທາງນີ້ກ່ອນ. ໄດ້ຖອດເກີບແລ້ວ ເຮົາບໍ່ຢາກຍ່າງບາດນີ້ ມັນເປື້ອນເນາະ. ເຮີ້ຍ ໃຈດີແທ້ ຮະ ມື້ນີ້ຂຶ້ນບ້ານໃໝ່ ກິນລາບກິນກ້ອຍເນາະ ກິນຕົ້ມໝູນ້ອຍ ມັນຈະໄດ້ຫາລຸກໜໍ່ໄມ້ເກັ່ງເນາະ. ໂອ້ ມື້ນີ້ຊື້ຊຸດໃໝ່ອີກບໍ່ນີ້ນະ ບໍ່ທຳມະດາເນາະ ຂຶ້ນບ້ານໃໝ່ຈັດເຕັມເລີຍມື້ນີ້ເນາະ. ຮະ ອີຫຍັງເກາະ ຮ້ອນບໍ່? ໂອ້ ມັນຫຼຸດໝົດໄດ້ຫະ. ຮ້ອນ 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 ພີ່ນ້ອງເອີຍເນາະ ຝົນຕົກຫາກະເຊົາ ເມື່ອຄືນນີ້ກໍຝົນຕົກ ໄຟຟ້າດັບ. ມາ ໂອ້ ຖືກແລ້ວບໍ່ເຈົ້ານະ? ໂອ້ ປຽກຕອດຢອດຄືໄກ່ຕົກນ້ຳເນາະ. ຮະ ຫຍັງເກາະ? ໃຫ້ກິນຕອນນີ້ນະ ຍ່າງເຂົ້າມາດຽວນີ້ເນາະ. ໂອ້ຍ ກິນຕັບໄກ່ແນ່ນີ້ ເນາະ. ວ່າຫຼາຍໂຕເຕີເຮີ້ຍນີ້ ເອົາໂຕໃດເດ້ນີ້? ໂຕນີ້ນະ ຄືຊິແຊບແນ່ນີ້ເນາະ. ສະບາຍດີເດີຫຼ້າເດີ. ໂອ້ ມື້ນີ້ແຕ່ງໂຕງາມພີ່ນ້ອງເອີຍເນາະ ເປັນມື້ຂຶ້ນບ້ານໃໝ່ ມື້ສັນວັນດີເນາະ. ໃນເພິ່ນເຮັດຫຍັງໃຫ້ຄືສຽງຍວດໆແທ້ນີ້? ໂອ້ ພໍຍັງວ່າສຽງຍວດໆເນາະ. ເພິ່ນໄດ້ຂອງດີ. ໂອ້ ຊ່ຳລູກກິນໝາກໄຮບໍ່? ໃສ່ ໄປໃສ່ເບິດລະ. ອັນໃດຊິຜູກແຂນໃຫ້ເພິ່ນກ່ອນຈັກຄົນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄຳວ່າຊິຜູກເງິນນະ ມັນບໍ່ຄູ່ເດ້ພີ່ນ້ອງເອີຍ. ອັນນີ້ກໍຢືມລຸງເພີນຊ້ຳ ເຮົາຕ້ອງໃສ່ຜ້າຂວັນເອົາເນາະ. ເຮັດນະ ໂອ້ ໃສ່ ໃສ່ ເອົາຜາຍມາ. ເບິ່ງເດີ ໂທດເດີ ໃສ່ຜ້າຂວັນເອົາເນາະ. ໃສ່ເລີຍ ມັນຈັ່ງຫ້າມຄູນເນາະ. ຜູກໃຜກ່ອນ? ພໍ່ກັບແມ່ກ່ອນເນາະ. ໂອ້ ເບິດແລ້ວບໍ່ຄົນມາຮ່ວມງານ? ຈັ່ງວ່າ ບອກຈະຫຼາຍແລ້ວ ບອກເຂົາບໍ່ມາເດ້. ຮະ? ເປັນຮ້ອຍພຸ້ນແຫຼະບອກ. ເປັນຮ້ອຍພຸ້ນ. ຄືຢາກສັ່ນເລີຍເນາະ. ຢ່າດອກ ຍັກເອົາແນ່ເນາະ. ເອົາ ຕູ້ ຢູ່ດີມີແຮງເດີ ຂຶ້ນບ້ານໃໝ່ເນາະ ບັດນີ້ເນາະ. ນີ້ຫຼາຍຄົນນີ້ ຜູກລວມເລີຍຕົວນີ້ນະ. ຮະ? ວາງລວມເລີຍ ຜູກເລີຍບັດນີ້. ມັດເອົາ ມັດເອົາໂລດ. ໃຫ້ກັນຢູ່ດີມີແຮງເດີ ເຮືອນຄ້ຳຄູນເດີ ບັດນີ້ເດີເນາະ. ຢູ່ເຢັນເປັນສຸກ ຄອບຄົວເນາະ. ເອົາ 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 ມີຫຍັງເອົາກະ ມາ ມາ ແມ່ແຕງກິງ. ຢູ່ດີມີແຮງ ຂຶ້ນບ້ານໃໝ່ບັດນີ້ເນາະ. ຄຳເວົ້າເຮົາກໍເວົ້າບໍ່ເປັນເນາະ ຊິວ່າໃຫ້ຢູ່ດີມີແຮງນະເຮົາ. ເບິດເທົ່ານີ້ຄຳເວົ້າເຮົານະ ອັນເວົ້າໄດ້ຫຼຸດໆນີ້ບໍ່ມີ. ມາ ສະບາຍດີເດີເນາະ. ນ້ຳຍັງ ມາ ມາ ເອົາ ໂອ້ ຂຶ້ນບ້ານໃໝ່ລະບາດນີ້ ຝົນບໍ່ຮົ່ວແລ້ວມື້ນີ້ເນາະ ທົດລອງແຫຼະພີ່ນ້ອງເອີຍເນາະ. ມື້ແລງຂຶ້ນນອນຝັນເລກເດັດໆເດີ 100 ລ້ານ ພັນລ້ານກັນ ມາປັນກັນເດ້. ໃຫ້ສຸຂະພາບພາຍໃນແຂງແຮງ ຈິດໃຈກວ້າງຂວາງ ລ່ຳໃຫ້ລວຍເດີເຮີ້ຍ. ມາ ມາ ໃຈດີ ຜູກກັນວ່າຮັບເອົາຂວັນກ່ອນ ອີກບໍ່ດົນບໍ່ນານກໍຈະໄດ້ຂຶ້ນເຮືອນເພິ່ນພີ່ນ້ອງເອີຍເນາະ. ກຳລັງເລີ່ມກໍ່ຕັ້ງ ໄມ້ຫາກໍມາມື້ວານທາງນີ້ເນາະ. ອີກບໍ່ດົນບໍ່ນານ ອົດໃຈລໍອີກຈັກໜ່ອຍເດີ ດຽວໄດ້ຂຶ້ນຢູ່ເນາະ. ຢູ່ດີມີແຮງນີ້ລະເນາະ. ໃສ່ເອົາ ເຮືອນໃໝ່ໄປເຮືອນງາມ ເຮີ້ຍ ຂໍໃຫ້ລ່ຳໃຫ້ລວຍ ຍັງເບິດບໍ່? ໂອ້ ຢືນຢູ່ເຕົ້າພຸ້ນແຫຼະ ເປັນບ່າວເປັນສາວພຸ້ນແຫຼະ. ຮະ ເອົາ ໂອ້ ລາວກໍໄດ້ລູກເຂີຍແລ້ວເດ້. ບໍ່ແມ່ນເນາະ ແມ່ນໄດ້ລູກເຂີຍເນາະ ໄດ້ລູກໃພ້ແລ້ວ. ມາລະ ເອົາ ຕັ້ງໃຈຮ່ຳໃຈຮຽນເດີບັດນີ້ເດີ. ເນາະ ຮຽນເກັ່ງໆບັດນີ້ ຮຽນຊານຢູ່ກະແບບຢູ່ສະບາຍແລ້ວບັດນີ້ເນາະ. ຜູ້ນ້ອຍນີ້ເດ້ ສາມາດມາ ເອີຍ ຍັງຢູ່ບໍ່? ຫັນມືມາ ຫັນມືມາ ເອົາມືຜູກແຂນໃຫ້ເດີລູກເດີ. ຍັງບໍ່ເບິດຢູ່. ໄປແຕ່ງງານ ຂໍສຸຂະພາບແຂງແຮງເດີ. ມາລະ ໂດຍ ໂອ້ຍ ກິນຢູ່ທາງນີ້ເນາະ. ເອີ ແຕ່ລະມື້ນະ ຢູ່ດີມີແຮງເນາະ. ໂຮງສີທັນສະໄໝ ໂຮງສີທຳງານຕະຫຼອດນີ້ເນາະ. ໂອ້ ຄັກໆໆ ໄກວ່າທຳງານຕັ້ງແຕ່ຜູ້ແຮງ. ເອີ ເຮັດຕະຫຼອດ. ມັນກິນຕະຫຼອດ. ເອົາ ກິນຕະຫຼອດເນາະ. ເອົາ ເອົາ ຊິວົນໄປທາງໃດບັດນີ້? ໂອ້ຍ ຍັງເຫຼືອຜູ້ສາວບໍ່ທັນໄດ້ຜູກ. ທາງໃດເຮີ້ຍ? ຜູ້ສາວມານີ້ ຜູ້ສາວ ເມື່ອໄກ່ເຫ່ຍຈັກຫົວ. ມາ ມາ ໂອ້ ໃຫ້ເບິດແລ້ວບໍ່? ໄກ່ເຫ່ຍນີ້ ໄກ່ເຫ່ຍ ໄປປ່ານີ້ ມັນຫຼາຍໂພດ ຈົນບໍ່ຈື່. ແລ້ວແລ້ວເນາະ ກິນໄກ່ບັດນີ້ ກິນໂລດແລ້ວແລ້ວ. ຈັກໜ້ອຍວ່າຍັງຊິປູກແລ້ວ. ງວດເຮັດງານ ຮະ ໂອ້ ໄປ ບ່າວບຸນຄົງ ເມືອເຮົາ. ດຽວ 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 ຮະ ສີ່ໂຕເນາະ ໜຶ່ງ ສອງ ສາມ ສີ່ ເອົາຈັກໂຕກໍ ຫ້າໂຕ ຫ້າບໍ່? ເອົາຈັກໂຕກໍ ເອົາໂຕນີ້ໂຕດຽວ ເອົາໂຕນີ້ເນາະ ໂຕນີ້ມັນເປັນໄກ່ພັນນີ້ນະ ບໍ່ ໄກ່ລາດ ໄກ່ລາດຄືກັນບໍ່? ເອົາເບິດຊັ້ນ ເອົາຫຍອກເດີພີ່ນ້ອງ ເອົາໃຫ້ທີມງານ ມອບໃຫ້ທີມງານເລີຍ. ຂອບຄຸນກ່ອນ ຂອບຄຸນກ່ອນ ແບມືເຂົ້າບາດນີ້ ແບມືມາ ໄຂ່ ມື້ໃດຊິໄດ້ປ້ອນໄຂ່ ປ້ອນໄຂ່. ໄປທີມພີ່ນ້ອງຈະບໍ່ເດ້ ມາຊິປ້ອນໃຫ້ ມາ ເຂົາຢາກປ້ອນນະ ໄປທີມພີ່ນ້ອງເລີຍ ໃສ່ເດີ ນີ້ເດີ ເອົາ ມື້ນີ້ກໍມາແຕ່ງງານ ໄດ້ ເອົາໄດ້ ເອົາ ເອົາ ຈັບເອົານີ້ ຈັບເອົານີ້ ນີ້ ເຮີ້ຍ ທາງນີ້ກໍເຄື່ອງບົດທຳງານແຫຼະ. ຕາຍກິນເລີຍບໍ່ຢູ່ ກິນແຕ່ເຊົ້າພຸ້ນນະ ເນາະ ເຄື່ອງບົດດີຂະໜາດເລີຍ. ເຈົ້າເປັນນາຍ ມາເຮີ້ຍ ມານີ້ ໂອ້ ຍັງບໍ່ຄົບ ຍັງບໍ່ຄົບ. ມາຕູ້ ຢູ່ດີມີແຮງເດີເຮົາ ເອົາ ບໍ່ຈັກແນວເວົ້າເດີ ເຮົາເວົ້າບໍ່ເປັນເດີ ມີແຕ່ວ່າຊິຢູ່ດີມີແຮງເດີ ໂດຍ ມາ ຍັງມາ ກອງກາງລວມໝ່ອງດຽວເລີຍ. ມາທາງນີ້ກໍໄດ້ເນາະ ໃຫ້ມັນໄດ້ເຮືອນຊານຄືກັນ ຄືໝູ່. ເອົາເນາະ ດຽວກໍໄດ້ ດຽວກໍມີເນາະ ຄ່ອຍເປັນຄ່ອຍໄປ ອົດໃຈລໍຈັກໜ່ອຍ ບຸນວາດສະໜາເຮົາມາເຖິງກໍມື້ນັ້ນນະ. ເຮີ້ຍ ມາ ຍັງອີກ ເຮີ້ຍ ໂອ້ ມາ ທາງນີ້ ຜູກໃຫ້ໄດ້ຜົວໄວໆເນາະ. ເອົາ ດຽວສາຍແນນເພິ່ນກໍມາຂໍມາຫຍັງດອກ ຄືໄດ້ຍິນຂ່າວຢູ່ບໍ່? ເນາະ ເອີຍ ຍັງບໍ່? ນ້ອຍ ມາ ມາ ໂອ້ ໂທດເດີ. ຂ້ອຍເງິນເບິດກະເປົາແລ້ວ ຂ້ອຍນະ ເລີຍເອົາແສນໜຶ່ງໃສ່ພາຂວັນແລ້ວຈົບເລີຍພີ່ນ້ອງເນາະ. ປົບມືລົງ ປົບມືລົງຊິ ເອົາໃຫ້ກວດນີ້ ໃຫ້ກວດນີ້ ແບມືຂຶ້ນ. ເອົາໄຂ່ນຳ ເອົາໄຂ່ນຳ ເອົາໄຂ່ນຳ. ໂອ້ ຄັກໄດ້ ໄຂ່ລວກບໍ່? ໄຂ່ຕົ້ມເລີຍ ຄືບໍ່ລວກ? ກວດໃສ່ເດີ ເອົາ ມື້ນີ້ກະໃຫ້ອີ່ຫຼ້າ ກໍຄືລວກນຳເນາະ. ບໍ່ໄດ້ ຕົ້ມກໍຕົ້ມແລ້ວເນາະ. ຂໍໃຫ້ໄດ້ເຮືອນໄດ້ຊານຢູ່ ເຈົ້າກໍຍັງມີເດ້ ແມ່ໃໝ່ມາກໍຍັງຢູ່ເຮືອນນຳແມ່ຕູ້ຢູ່. ບໍ່? ເອົ້າ ໂອ້ ບໍ່ໄດ້ມີເຮືອນມີຊານຢູ່ ເມຍອ້າຍດີກັບເມຍໃໝ່ລາວກໍຢູ່ນຳແມ່ຕູ້. ບໍ່ໄດ້ນອນໂຮງງານບໍ່? ເອົາ ວ່າຈັ່ງໃດກໍດັ່ງເດີ ເອົາ ເອົາເນາະ ບຸນມີວາສະໜາເຮົາເຖິງກະມີຄືໝູ່ຄືຄູ່ເນາະ. ແມ່ນແຫຼະ. ບຸນວາສະໜາບໍ່ມີກໍບໍ່ມີ ເຮັດຈັ່ງໃດກະ ເອົ້າ ກໍແມ່ນເດ້ເນາະ. ເຮັດຈັ່ງໃດຊະ ອີ່ມແລ້ວບໍ່ທາງນີ້? ອີ່ມແລ້ວບໍ່? ໂອ້ ແຊບຢູ່ ແຊບຢູ່ບໍ່ລາບຊີ້ນນະຕຸ? ຄຳບໍ່ແຊບຊິໄດ້ໄປບອກເຈົ້າຂອງຮ້ານລາວໃໝ່. ເດີ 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 ເດີ. ໂອ້ ເດີ ກິນກ່ອນແມ່. ດຽວຈັກໜ່ອຍກິນ ຈັກໜ່ອຍກິນ. ເຮືອນໃໝ່ເນາະ. ໂອ້ ລາບເພິ່ນນີ້ເດ້ ເພິ່ນເຮັດສັ່ງເອົາເປັນຊຸດມາ ຮ້ານເອື້ອຍລາວນີ້ນະ. ເບິ່ງທາງນີ້ ທາງພໍ່ຄົວບໍ່? ຜູ້ທາງພໍ່ຄົວ ທາງພໍ່ຄົວທາງນີ້ ທາງນັ້ນກໍໃສ່ຢູ່ພຸ້ນ ພີ່ນ້ອງເອີຍເນາະ. ແຊບໆເນາະ. ລາບໝູ ຕົ້ມໝູເນາະ. ໃສ່ ສ່ອງເບິ່ງທາງນີ້ກ່ອນ. ໂອ້ ພີ່ນ້ອງເອີຍເນາະ. ຄົນບໍ່ຫຼາຍປານໃດເນາະ ມາບໍ່ເບິດ ຝົນຕົກຮຳທາງ. ຝົນຕົກຮຳທາງມື້ນີ້ເນາະ. ເພິ່ນຫາກັນເຊົາເມື່ອກີ້ນີ້ ພີ່ນ້ອງ ເມື່ອຄືນນີ້ກໍຝົນຕົກ ໄຟຟ້າດັບ ພີ່ນ້ອງເອີຍເນາະ. ອັນນີ້ນີ້ແມ່ນບໍ່ໄດ້ມີໝໍສູດໝໍຫຍັງເນາະຕູ້ເນາະ. ມີແຕ່ວ່າມີພາຂວັນຊື່ໆເນາະ. ມາຫຼາຍ ຮະ? ມາຫຼາຍ. ໂດຍ. ເດີ ເດີ. ອາດຊິໄດ້ມາດູແລພໍ່ແມ່ໃນພາຍພາກໜ້າ. ເຄາະຫົວຈິງໆ. ຮະ? ຂ້ອຍເຄາະ ລາວມີເຮືອນໃໝ່ ຂ້ອຍຕ້ອງເຄາະ. ແມ່ນບໍ່? ປອກປ້ອນເນາະດູ. ປ້ອນໄຂ່. ປ້ອນໄຂ່ ປ້ອນໄຂ່ໃຫ້ໄດ້ກິນເນາະ ຂຶ້ນເຮືອນໃໝ່. ຮະ? ປ້ອນດູ. ໂອ້ ນ້ອງຊົມນ້ອງຕາເຈົ້າ. ຖ່າຍສຳພາດແດ່ນີ້. ເປັນຫຍັງນັ້ນນະ? ຜ່າຕັດແລ້ວກໍຍັງບໍ່ເຫັນຫຸ່ງ. ເອົ້າ ຜ່າຕັດແລ້ວຍັງບໍ່ເຫັນຫຸ່ງ. ຍັງບໍ່ເຫັນຫຸ່ງ ເຫັນໃກ້ກໍບໍ່ເຫັນ ໄກກໍບໍ່ເຫັນ. ເພິ່ນວ່າຜ່າຊິເຫັນ 50 ເຊັນ ແມັດໜຶ່ງ 2 ແມັດ ແຕ່ນີ້ໜ້ອຍໜຶ່ງກໍບໍ່ເຫັນ. ບໍ່ເຫັນເລີຍ. ແຕ່ວ່າເພິ່ນຊ່ວຍເຫຼືອໄດ້. ຫຼານເປັນມາແຕ່ ເປັນມາແຕ່ອາຍຸ 2 ປີ ປີປາຍ 2 ປີ ປີປາຍ 2 ປີນີ້. ເພິ່ນຢູ່ກັບໃຜ? ຢູ່ກັບແມ່ເຖົ້າ. ຢູ່ກັບແມ່ເຖົ້າ. ພໍ່ແມ່ເພິ່ນໄດ້ຊະ? ແມ່ກໍຍັງນ້ອຍ ບໍ່ຮູ້ຈັກຫຍັງ ແມ່ບໍ່ຮູ້ຈັກທີ່ ມີແຕ່ແມ່ເຖົ້າລ້ຽງ. ພໍ່ຕາຍ. ພໍ່ຕາຍ. ແມ່ນ. ພໍ່ລາວຕາຍໄປເກີດ ແຕ່ວ່າແມ່ເປັນຄົນລ້ຽງລາວ. ເອົາ ແມ່ເພິ່ນໄດ້ສ້າງຄອບຄົວໃໝ່ແລ້ວ ຍັງບໍ່ໄດ້ສ້າງຄອບຄົວໃໝ່. ແນມບໍ່ເຫັນຈັກນີ້ໄດ້ບໍ່ນີ້ນະ? ຫຼານຊື່ຫຍັງລູກຫຼານ? ເພິ່ນຕອບໄດ້ບໍ່? ຕອບໄດ້ລູກ. ໄປຜ່າຕັດຢູ່ໃສ? ຢູ່ສະຫວັນນີ້. ຄັນວ່າຜ່າຕັດ ເພິ່ນວ່າໃສ່ແວ່ນຕານະບໍ່ໄດ້ ອາຍຸ 12 13 ປີຈັ່ງໃສ່ໄດ້. ອັນນີ້ຜ່າ ຫຼັງຈາກຜ່າແລ້ວຊິເຫັນ 50 ເຊັນ ແມັດໜຶ່ງ 2 ແມັດ ເພິ່ນວ່າ ແລ້ວຜ່າແລ້ວມັນບໍ່ເຫັນຈັກທີ. ແຕ່ກ່ອນເດ້? ແຕ່ກ່ອນກໍບໍ່ເຫັນ. ຕະກີ້ມັນມີອັນຂາວໆບັງ ເພິ່ນໄປດູດ. ອໍ ຕໍ່ ຕໍ່ຕາ ເພິ່ນດູດອອກເບິດແລ້ວ. ໂດຍ ໂດຍ ໂດຍ. ໂອ້ ດູດອອກເບິດແລ້ວ ຍັງບໍ່ເຫັນ. ແຕ່ວ່າຕາດຳນ້ອງຄືມີຢູ່ເນາະ. ເອົາອອກແລ້ວ ຕະກີ້ມີຮູ້ສຶກຂາວຂາວ ຂາວ ຂາວຫຼາຍ. ຕາຂາວແລ້ວ ມັນດູດອອກເບິດແລ້ວ. ໂດຍ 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 ໂດຍ. ແນມບໍ່ເຫັນຈັກນີ້ເລີຍເນາະ. ນີ້ ລາບໍ່ເຫັນໄດ້ບໍ່ລູກ? ເວລາລົມນຳຄົນອື່ນເພິ່ນບໍ່ລົມນຳເນາະ. ບໍ່ເຫັນຫຍັງເລີຍ. ຢູ່ໃສນະ? ຢູ່ບ້ານໃດນະ? ບ້ານແກ່ງຢາງ. ເອີ ບ້ານແກ່ງຢາງນີ້ເນາະ. ອັນນີ້ ນີ້ຜ່າຕັດມາແຕ່ເຫິງນະບໍ່? 2 ອາທິດທີ່ຜ່ານມານີ້. ແລ້ວເພິ່ນກຳນົດໄວ້ວ່າຈັກມື້ ຈັກມື້ແນມເຫັນ? ເພິ່ນບໍ່ໄດ້ເວົ້າ ເພິ່ນບໍ່ເວົ້າຫຍັງ ມີແຕ່ເວົ້າວ່າ ໃຫຍ່ ໃຫຍ່ເຕີບໄປຈະໄປສະເໜີ. ເພິ່ນເວົ້າວ່າອາຍຸ 12 ປີ 13 ປີຈະໄປສະເໜີ. ອໍ ໝາຍຄວາມວ່າເພິ່ນມີກຳນົດຂອງເພິ່ນວ່ານ້ອຍໆ ຍັງປະສາດນ້ອງຍັງບໍ່ໄດ້ນີ້ປານໃດແຫຼະ ໃຫ້ນ້ອງໃຫຍ່ກ່ອນ. ເຮົາຕ້ອງຟັງຕາມແພດຕາມໝໍ ແລ້ວກໍຊິມາຄ້າຂາຍໄປກໍຊ່ອຍບໍ່ໄດ້ຄືເກົ່າ. ມັນກໍຕ້ອງລໍ. ເພິ່ນເວົ້າເດ້ ຜ່າຕັດ ແປວ່າຫຼັງຈາກຜ່າຕັດແລ້ວ ມັນຊິເຫັນ 50 ເຊັນ ແມັດໜຶ່ງ 2 ແມັດ ແລະ ເພາະວ່າ ກໍຢ່າມັນ 50 ເຊັນກໍຢ່າ ແມັດໜຶ່ງກໍຕາມ ເພາະເພິ່ນໄດ້ຊ່ວຍເພິ່ນເອງ. ແຕ່ຜ່າອອກມາແລ້ວມັນບໍ່ເຫັນຫຍັງ. ແມ່ເຈນນີ້ນີ້ອາຍຸຈັກປີ? ໄປດຳນານຳ ຢູ່ໃສ? ຢູ່ໂຮງຮຽນ. ອໍ ຢູ່ໂຮງຮຽນ. ໄປກັບ ແນມບໍ່ເຫັນເນາະ. ເອົາ ດຽວຈັ່ງໃດກໍພຸ້ນແຫຼະ ມີໂອກາດຊິເຂົ້າໄປເນາະ ເພາະວ່າຢູ່ນີ້ມັນຊຸນລະມຸນໂພດ ສຽງບໍ່ຄ່ອຍໄດ້ຍິນ ສຽງງົວຢູ່ ພີ່ນ້ອງເອີຍເນາະ. ແມ່ນຫຍັງນະ? ເຄື່ອງນີ້ນະ ໄດ້ນັ່ງກໍຍັງທັນກິນ ໃຫ້ກິນ ຢາກ ຢາກບໍ່? ຢາກກໍໄດ້ ເລືອກກໍໄດ້. ຮະ? ໃຜຢາກ ໃຜຢາກ ໃຜຢາກ? ເຂົາເຈົ້າກິນແລ້ວຕົວນັ້ນ ປົກກະຕິເຂົາໄວ້ສາມມື້ ແຕ່ເຂົາເຈົ້າກິນ ໃຜກິນນະ? ກິນແລ້ວ. ເອົາ ກິນ ກິນເນາະ. ມີສະບາຍນະທ່ານບໍ່? ໃຊ່ນະ ແລ້ວ ແລ້ວເນາະ ພິທີເນາະ ແລ້ວຮຽບຮ້ອຍແລ້ວ. ທີມງານນັ້ນແຫຼະ. ໂດຍ ໂດຍ ເນາະ. ເຂົ້າໃຈເບິດແຫຼະທີມງານ. ດຽວເພິ່ນມານີ້ບໍ່ຍາກດອກ. ເພິ່ນມາ ເພິ່ນມາເນາະ ໄປກັນເດີ ໄປເລີຍ ໄປເລີຍ ມີແຕ່ວ່າຢູ່ດີມີແຮງເດີ. ເອົາ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີນະ. ໂດຍ ໂດຍ ຍັງບໍ່ທັນໄດ້ຈົບດອກວຽກ ຈັກໜ້ອຍມາໃໝ່ອີກ. ໂດຍ ມາໃໝ່ ມາໃໝ່. ມາແລ້ວ ໄກ່ຍັງຂາໃຫຍ່ຢູ່ ບໍ່ໄດ້ໄປໃສດອກມື້ນີ້ນະ. ໄປໃສ ຈະເອົາໄກ່ ຮະ? ດຽວໄປຫາຖົງກ່ອນ. ຮະ? ນີ້ເນາະ ພາຂວັນບໍ່ໄດ້ໄຕ້ທຽນ ເພາະວ່າບໍ່ໄດ້ສູດເນາະ. ເອົາ ໂອ້ ເບິດໂຕໜຶ່ງແລ້ວຢູ່ນີ້ເນາະ ເບິດແລ້ວຢູ່ນີ້. ໂອ້ ຄັກໆໆ. ດຽວໆ ຂໍປີກມາແດ່ ປີກມາແດ່. ເອົາໂລດ ເອົາໂລດ. ວິວຄືບໍ່ຂຶ້ນເດ້ຊ່ວງນີ້. ເອົາ ບໍ່ ວິວເຮົາຄືບໍ່ຂຶ້ນແທ້ ຂໍປີກມາແດ່ວ່າ. ວິວມັນຄືຕາຍແທ້. ນີ້ໆໆ ກິນໂຕນີ້ເຈົ້ານະ. ບໍ່ ຂ້ອຍຂໍປີກສອງອັນພໍບໍ່? ຂາບໍ່ເອົາ ບໍ່ໄດ້ຕອດເດ້. ເອົາຫາມັນວ່ານະ. ເອົາເລີຍບໍ່? ຈັກໜ້ອຍກ່ອນກໍໄດ້ນີ້ ຍັງຫຼາຍໂຕຢູ່. ເອົາ ໂອ້ ເອົາ ໂດຍ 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 ຂອບໃຈເດີຕູ້ເດີ. ກິນຄືອົດຕາຍ ອົດຕາຍຢາກເລີຍນະພີ່ນ້ອງເອີຍ. ແອມ ເນາະ ເອົາ ແນ່ ໂອ້ ແຊບເລີຍເນາະ. ມັນກໍສຸດນ້ຳໄກ່ແຫຼະເນາະ. ໄກ່ທຳມະດາ ໄກ່ລາດ ໄກ່ລາດ ເນາະ. ໂອ້ ຈັກກິນຕີນກໍກິນຕີນມັນ. ໄປ ຍ່າງນະເຈົ້າເນາະ. ເຮົາບໍ່ຍ່າງເດ້ ເຮົາມີຢາກບິນແລ້ວເນາະ. ໄປ ໄປຊະເນາະ. ສະບາຍດີລະ ຄືນັ່ງກອດເຂົ່າຢູ່ພີ້ນີ້ເນາະ. ໄປ ໄປ ບ່າວ ດຽວມາໃໝ່ເດີ ມາບັນເລງເພງເດ້ຈັກໜ່ອຍເນາະ. ໄປ ໄປຊະພີ່ນ້ອງເອີຍ ຈັກໜ່ອຍມາອີກຄັ້ງໜຶ່ງ ເພາະວ່າມ່ວນ. ເປີດຮອດຈັກໂມງມື້ຄືນນີ້? ຮະ? ຮະ? ເປີດ 12 ໂມງ. 12 ໂມງ. ໄຟຟ້າດັບກ່ອນບໍ່? ບໍ່ ໄຟຟ້າດັບກ່ອນ ມັນມາເປີດຕໍ່ 1 ໂມງ. 1 ໂມງບໍ່? ປາໂດ ເບິດເບຍຈັກແກັດ? ແກັດດຽວ. ແກັດດຽວ. ເອົາ ເອົາເນາະ ມື້ຄືນນີ້ຝົນຕົກຝົນດິນ. ໄປ ໄປ ເປື້ອນຊ້ຳພີ່ນ້ອງເອີຍເນາະ. ໄປຊະເນາະ ສຳລັບຄລິບນີ້ ລຳລາກ່ອນ ພົບເຈີກັນໃໝ່ເນາະ ຂຶ້ນບ້ານໃໝ່ເນາະ. ເອົາ ສຳລັບ EP ໜ້າຕໍ່ກັນໃໝ່ເນາະ. ນີ້ໄປແລ້ວພີ່ນ້ອງ ສະບາຍດີ. ໄປ.